ຕອນນີ້ຄືວ່າຍັງບໍ່ຮອດທຸກຄົນ. ປ້າ ນີ້ຈະເປັນພູໄກເຕີບຈາກບ້ານທຸກຄົນ. ເຫັນບໍ່ ເອື້ອຍກະໂກຍເຂົ້າ ອອງເຂົ້າ. ໂອ້ຍ ທຸກຄົນເອີຍ ມີແຕ່ພູຜາ ເຫັນບໍ່? ປ້າ ລຳບາກອີ່ຫຼີເດ້ທຸກຄົນ. ຢູ່ບ້ານນອກບ້ານນາ ບ້ານຊົນນະບົດ ມັນບໍ່ໄດ້ງ່າຍເດ້ທຸກຄົນ. ເຫັນບໍ່? ຄັນຢູ່ນີ້ກໍຄືວ່າບໍ່ຢາກເມືອບ້ານເລີຍ. ເປັນຫຍັງບໍ່ຢາກເມືອບ້ານ? ເພາະວ່າມັນໄກເຕີບທຸກຄົນ. ເມືອໆໄປໆ ກໍຄືວ່າເມື່ອຍແຮງ ເມື່ອຍຫຼາຍເນາະ. ຄັນຊິເມືອກໍຕ້ອງເມືອນອນ ຄັນໄປກໍຕ້ອງ ໄດ້ພໍ້ເອື້ອຍໂກຍຂຶ້ນເຂົ້າຂຶ້ນນ້ຳ ຂຶ້ນໄປເຮັດໄຮ່ເຮັດສວນຢູ່ພູຜາປ່າດົງ ດຳລົງຊີວິດຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ຢູ່ຊົນນະບົດທຸກຄົນ. ປ້າ ລຳບາກຫຼາຍເນາະ ເຫັນບໍ່? ມັນບໍ່ໄດ້ງ່າຍທຸກຄົນ ດຳລົງຊີວິດ ເພື່ອຈະໄດ້ກິນເຂົ້າ ຕ້ອງຢູ່ພູຜາປ່າດົງ ນອນຢູ່ພູເລີຍທຸກຄົນ. ປ້າເນາະ ເບະລົດໄຖເລີຍບໍ່? ເບະລົດໄຖເລີຍ. ມັນເຕົ້າກຸຍເກ ອາເຊົາ. ທຸກຄົນ ເພິ່ນກໍເມືອນອນເຮັດໄຮ່ຢູ່ນີ້ແຫຼະ ຢູ່ບ້ານປ່າບ້ານດົງຊົນນະບົດບ້ານເຮົາ ໂກຍເຂົ້າຊື້ມາແຕ່ເມືອງນອງພຸ້ນໃດ໋ທຸກຄົນ. ມັນບໍ່ໄດ້ງ່າຍເດ້ ເພື່ອຊິດຳລົງຊີວິດມັນບໍ່ໄດ້ງ່າຍທຸກຄົນ. ຖາກຫາຢູ່ນີ້ ເພາະວ່າຢູ່ບ້ານກໍບໍ່ມີເຂົ້າກິນເນາະ. ເພິ່ນກະໂກຍຂຶ້ນເຂົ້າ ໂອ້ ໄກເຕີບທຸກຄົນ. ອັນນີ້ປະມານ 12 ໂມງ 11 ໂມງແລ້ວ ເພິ່ນຂຶ້ນແຕ່ເຊົ້ານີ້ໄດ໋ ເຫັນບໍ່? ອ້າວ ສະບາຍດີ. ສະບາຍດີ. ເຢິງບໍ່? ເຊົ້ານີ້ບໍ່? ເຢິງ. ປ້າ ແຕ່ປລືເລີຍ. ແຕ່ປລື. ຊາເບະເລີຍ. ໂອ້ ຕະໄທ ຕະໄທ ເບະ ແກະ ຣວຍລີ ຣວຍລີ. ຄືວ່າຕາລໄທຢູ່ໃນເມືອງເຈີຕາລ ໂຍວາ ໂຍວາ. ກ່ອນເບິ່ນຕິ ເບິ່ນເຊີງ ເຊີງ ກ່ອນລາວຮະ ລາວບານ. ແສນໄປ ປືດນີ້ລະກ່ອນເກ ປືດ. ມັນຕ້ອງຄືນຕ້ອງນະກຸຍເນາະ ຕ້ອງນະ ຕ້ອງກະເທາະ. ໂອ້ ອອກລາຍຈາລະເອັມເບີ. ສະປານເລີຍຮະ ສະປານເລີຍ. ເອົາ ພໍລະ ນີ້ທຸກຄົນ ບ່າວເພັດກໍມາຖາມພາສາຊົນເຜົ່າມັງກອງເນາະ ເພິ່ນກໍບໍ່ໄດ້ຮູ້ພາສາລາວ. ຂ້ອຍຖາມວ່າໄປໃສ ເພິ່ນວ່າ ຂຶ້ນພູແຫຼະ ຂຶ້ນນອນຢູ່ພູ ເຝົ້າເປັດ ເຝົ້າໄກ່ ເຝົ້າແບ້ ເຝົ້າງົວ ປະມານນີ້ ເຝົ້າຄວາຍເນາະ ຫຼືວ່າຂຶ້ນໄປເຮັດໄຮ່ ຖາກໄຮ່ຖາກສວນ ນອນຢູ່ນີ້ເລີຍ ບໍ່ມີເຂົ້າກິນ ທຸກຄົນ. ໂກຍນັ້ນກໍຄືວ່າໂກຍເຂົ້າຊື້ມາແຕ່ເມືອງນອງ ທຸກຄົນເນາະ. ເຮົາຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ຊົນເຜົ່າມັງກອງ ອັນນີ້ຈະຢູ່ບ້ານຊົນນະບົດ ທຸກຄົນ. ອອກຈາກບ້ານມາໄກ ເພິ່ນເດີນທາງກໍແຕ່ 6 ໂມງເຊົ້າ ຕອນນີ້ກໍ 11 ໂມງ ຍັງບໍ່ຮອດຈຸດທີ່ເພິ່ນຢູ່ເລີຍທຸກຄົນ. ຮອດຈັກໜ້ອຍ ບ່າວເພັດກໍຊິມາຖ່າຍອີກເນາະ. ໂອ້ຍ ດຳລົງຊີວິດຢູ່ບ້ານນອກບ້ານນານີ້ ມັນບໍ່ໄດ້ງ່າຍທຸກຄົນ ເພື່ອຈະໄດ້ກິນເຂົ້າກິນນ້ຳ ເພື່ອຈະໄດ້ກິນອາຫານການກິນແບບບໍ່ເຄີຍໃຊ້ຊີວິດຫຼູຫຼາຄືເຂົາເລີຍ ເອື້ອຍນີ້ທຸກຄົນ. ລຳບາກຫຼາຍ ລຳບາກຫຼາຍ ນອນຢູ່ພູຜາປ່າດົງທຸກໆປີເລີຍ ບໍ່ເຄີຍຢູ່ບ້ານຄືເຂົາ ເພາະວ່າຍັງບໍ່ມີເນາະ. ອັນນີ້ຈະເປັນແມ່ສາວອາທິດບໍ່ເນາະ? ໂອ້ ແມ່ນາງເອກສາວອາທິດ ບ້ານຂຸນສີເດ້ທຸກຄົນ ນອນຢູ່ພູເລີຍໄດ໋ ທຸກຍາກຫຼາຍ. ໂອ້ຍ ອີ່ຕົນເພິ່ນເນາະ. ບ່າວເພັດກໍຂຶ້ນ ມື້ນີ້ກໍຄືວ່າຂຶ້ນໄປຖ່າຍຄລິບແດ່ ແລ້ວກໍຂຶ້ນໄປເບິ່ງງົວຕົວເອງ. ງົວກໍວ່າຢູ່ນີ້ແຫຼະ ຢູ່ຕູບເອື້ອຍນີ້ແຫຼະທຸກຄົນ. ເອົາ ໄປເບິ່ງນຳກັນຢູ່ພຸ້ນເລີຍເນາະ. ບ່າວເພັດກໍຊິປິດກ່ອນ ຕອນນີ້ປິດຄລິບກ່ອນທຸກຄົນ. ຕອນນີ້ຄືວ່າຍັງບໍ່ຮອດທຸກຄົນ. ປ້າ ນີ້ຈະເປັນພູໄກເຕີບຈາກບ້ານທຸກຄົນ. ເຫັນບໍ່ ເອື້ອຍກະໂກຍເຂົ້າ ອອງເຂົ້າ. ໂອ້ຍ ທຸກຄົນເອີຍ ມີແຕ່ພູຜາ ເຫັນບໍ່? ປາ ລຳບາກອີ່ຫຼີເດ້ທຸກຄົນ. ຢູ່ບ້ານນອກບ້ານນາ ບ້ານຊົນນະບົດ ມັນບໍ່ໄດ້ງ່າຍເດ້ທຸກຄົນ. ເຫັນບໍ່? ຄັນຢູ່ນີ້ກໍຄືວ່າບໍ່ຢາກເມືອບ້ານເລີຍ. ເປັນຫຍັງບໍ່ຢາກເມືອບ້ານ? ເພາະວ່າມັນໄກເຕີບທຸກຄົນ. ເມືອໆໄປໆ ກໍຄືວ່າເມື່ອຍແຮງເມື່ອຍຫຼາຍເນາະ. ຄັນຊິເມືອກໍຕ້ອງເມືອນອນ, ຄັນໄປກໍຕ້ອງໄປນອນເດ້ທຸກຄົນ. ຢູ່ພຸ້ນກໍຄືວ່າດິນເຢາະເນາະ, ເດືອນເຢາະ ບໍ່ແມ່ນດິນເຢາະ ເດືອນເຢາະ. ຫວຽດນາມເຮັດ ເຫັນບໍ່? ອັນນີ້ກໍຄືວ່າກຳລັງລົງຢູ່ພູຊາແລ້ວທຸກຄົນເນາະ. ເອົາ ໄປເບິ່ງນຳກັນເລີຍທຸກຄົນ ຢູ່ຕູບພີ່ນ້ອງເຮົາ ຊົນນະບົດ ຊົນນະບົດລາວເນາະ. ມານີ້ເລີຍທຸກຄົນ ເຫັນບໍ່? ເພື່ອຊິຮອດຕູບຊົນນະບົດບ້ານເຮົາ ຊົນນະບົດລາວ ມັນບໍ່ໄດ້ງ່າຍ ເຫັນບໍ່? ເອື້ອຍກອງ ເອື້ອຍອອງເຂົາ ຄຸຍເຂົານີ້ ມັນບໍ່ໄດ້ງ່າຍທຸກຄົນ ອອກຈາກບ້ານມາໄກ ປາ ຫຼາຍກິໂລ. ຕອນນີ້ 12 ໂມງແລ້ວ ສຸດຍອດ ອີ່ຕົວນີ້ເພິ່ນເດ້ທຸກຄົນ ເຫັນບໍ່ນີ້? ໄມ້ອາຊຶງນີ້ ໄມ້ເປາະເນາະ ພູໄມ້ເປາະເດ້ນີ້ ພາສາເຮົາເອີ້ນວ່າໄມ້ອາຊຶງ ຫຼວງອາຊຶງທຸກຄົນ. ບຣູເອີ້ນວ່າຫຼວງອາຊຶງ ແຕ່ພາສາລາວເອີ້ນວ່າໄມ້ເປາະ. ອັນນີ້ພູໄມ້ເປາະ ເຫັນບໍ່? ໂອ້ຍ ທຸກຄົນເອີຍ ເສັ້ນທາງກໍແບບນີ້ເລີຍ ດຳລົງຊີວິດມັນບໍ່ໄດ້ງ່າຍ ເຫັນບໍ່? ມີແຕ່ຍາກເປັນຂຸມຕະພັງຫີນແດ່ໜ້ອຍໜຶ່ງເນາະ ເຫັນບໍ່? ນີ້ ເຫັນບໍ່ທຸກຄົນ? ຕະນາວິເລະເດ້ ໂອ້ ຊົນນະບົດເດ້ ພີ່ນ້ອງເອີຍ. ອັນນີ້ຈະເປັນເສັ້ນທາງບ້ານເຮົາ ຊົນນະບົດ ຊົນນະບົດລາວທຸກຄົນ ເຫັນບໍ່? ຍາກແລ້ວ ພູໄມ້ເປາະແລ້ວນີ້ ເຫັນບໍ່? ນີ້ເສັ້ນທາງ ໂອ້ຍ ທຸກຄົນເອີຍ ທຸກຍາກຫຼາຍ. ນີ້ເຫັນທຸກຄົນ ມີແຕ່ຕະພັງຫີນເປັນຂຸມເປັນຂຸມ ເສັ້ນທາງກໍຍາກຍາກ ເອີຍ ອັນນັ້ນນະ ກຸຍເຂົ້າກຸຍນ້ຳ ອອງເຂົ້າອອງນ້ຳເນາະທຸກຄົນເນາະ ເຫັນບໍ່? ໂອ້ຍ ອີ່ຕົນເດ້ ສົງສານເພິ່ນຫຼາຍເນາະທຸກຄົນເນາະ. ເພື່ອຊິຮອດບ່ອນຈຸດທີ່ເຮົາຢູ່ ເຮົາອາໄສຊີວິດແບບແຕ່ລະປີນະ ນອນຢູ່ນີ້ເລີຍ ກໍມັນບໍ່ໄດ້ງ່າຍທຸກຄົນ. ອັນນີ້ຈະເປັນພູທີ່ສູງໆທີ່ສຸດທີ່ໃນໝູ່ບ້ານເຮົາ ພູໄມ້ເປາະ ເຫັນບໍ່? ພູອາຊຶງ ພູໄມ້ເປາະ ນີ້ຄືວ່າເວລາບ້ານເຮົາກະໄດ້ກິນງະ ກິນຮີດກິນຄອງ ກະມາຕັດໄມ້ເປາະຢູ່ນີ້ເນາະ ເຮັດບັ້ງເຂົ້າຫຼາມນີ້ ໄມ້ບັ້ງເຂົ້າຫຼາມເດ້ນີ້ທຸກຄົນ ເຫັນບໍ່? ໄມ້ເປາະນີ້ ເຂົາເຮັດໄມ້ ເຮັດບັ້ງເຂົ້າຫຼາມ ແຊບອີ່ຫຼີ ແຊບແທ້ແຊບວ່າ ພູກໍຍາກຍາກ ເຫັນບໍ່? ປະມານນີ້ເລີຍທຸກຄົນ. ນີ້ເຫັນບໍ່ ເສັ້ນທາງທຸກຄົນ ພູຜາປ່າດົງບ້ານເຮົາ ສວຍງາມ ມີແຕ່ໄມ້ເປາະ ໄມ້ບັ້ງເຂົ້າຫຼາມ ເຫັນບໍ່? ພາສາເຮົາເອີ້ນວ່າກົກອາເຊິ່ງ ພາສາບາງກອກເນາະ ພາສາລາວເທິງ ພາສາລາວລຸ່ມວ່າພູໄມ້ເປາະ. ທຸກຄົນ ປູກໄມ້ບັ້ງເຂົ້າຫຼາມ ເສັ້ນທາງກໍຍາກຍາກ ເວລາຊິໂກຍເອົາເມືອເຂົ້າເຮັດໄຮ່ຢູ່ນີ້ມັນຍາກ ໂກຍເອົາໄປເອົາມາ ໂອ້ຍ ລຳບາກອີ່ຫຼີອີ່ຫຼໍທຸກຄົນເອີຍ. ຊີວິດເຮົານີ້ ຄັນບໍ່ດີ້ນລົນກໍບໍ່ໄດ້ກິນເຂົ້າ ຄັນບໍ່ໄດ້ເຮັດກໍບໍ່ມີເນາະ ກໍຕ້ອງສູ້ແບບນີ້ແຫຼະ. ເຫັນບໍ່ທຸກຄົນ ແບບວ່າເຮົາຖ່າຍຄລິບ ມັນກໍບໍ່ໄດ້ສູງປານໃດເນາະ ຢູ່ໃນຄລິບ ແຕ່ວ່າຕົວຈິງນີ້ມັນໂຄດສູງແທ້ ສູງວ່າ ສູງວ່າເລີຍທຸກຄົນເນາະ. ເຫັນບໍ່ ເຫັນບໍ່ ມັນເລິກມັນເຈື່ອນດິນນີ້ ເຫັນບໍ່ທຸກຄົນ ເສັ້ນທາງເກົ່າແລ້ວນີ້ ອັນນີ້ເພິ່ນແປງໃໝ່. ປາ ທຸກຄົນເອີຍ ລຳບາກແຮງ ລຳບາກແທ້ ລຳບາກຫຼາຍເນາະ. ບ້ານເຮົານີ້ ບ້ານປ່າບ້ານດົງ ຊົນນະບົດລາວ ເສັ້ນທາງກໍຍາກຍາກທຸກຄົນເອີຍ. ເອົາລະ ບັດນີ້ ຫຼັງຈາກລົງຄອຍ ລົງພູໄມ້ເປາະໂຕນີ້ແລ້ວເນາະ ກະຊິໄປເບິ່ງນຳກັນ ຕູບພໍ່ແມ່ເຮົາຢູ່ ເອື້ອຍອ້າຍຢູ່ ເຮັດໄຮ່ເຮັດສວນຢູ່ນີ້ ລ້ຽງແບ້ ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍ ກະໄປເບິ່ງນຳກັນຢູ່ພຸ້ນແຫຼະທຸກຄົນ ຈັ່ງໃດກະເຫັນເນາະ ໄປເລີຍ. ເອົາລະທຸກຄົນ ຕອນນີ້ກະໄດ້ຮອດຢູ່ຕູບພີ່ນ້ອງເຮົາເຮັດເຮືອນເຮັດໄຮ່ເນາະ ຢູ່ນີ້ເຮັດຕູບເນາະ ນອນຢູ່ນີ້. ອັນນີ້ຈະເປັນເລົ້າເຂົ້າພີ່ນ້ອງ ຢູ່ຊົນນະບົດລາວບ້ານເຮົາ ເຫັນບໍ່ ຫຼາຍເລົ້າເຂົ້າຢູ່ນີ້ທຸກຄົນ. ຢູ່ພຸ້ນກໍແມ່ນເຂົາເຮັດຕູບເຮັດເຮືອນເລີຍເນາະ ບາງຄົນກໍວ່າຕູບ ບາງຄົນກໍວ່າເຮືອນເນາະ. ມີຫຼາຍແນວຫຼາຍຢ່າງສັດຢູ່ນີ້ ກໍຄືວ່າມ່ວນຕາມທຳມະຊາດຢູ່ຊົນນະບົດລາວບ້ານເຮົາ ບ້ານຂຸນສີ ເມືອງໜອງ ແຂວງສະຫວັນນະເຂດ. ຄັນບໍ່ເຮັດກໍບໍ່ມີ ຄັນບໍ່ຢູ່ກໍບໍ່ມີກິນ ຕ້ອງດີ້ນລົນແບບນີ້ແຫຼະທຸກໆປີເນາະ. ບາງມື້ກໍເມືອເຮືອນ ບາງມື້ກໍນອນຢູ່ນີ້ທຸກຄົນ. ໄປ ເບິ່ງນຳກັນໃກ້ໆເລີຍວ່າມີຄົນຢູ່ບໍ່. ເຮືອນໂຕນີ້ກະລົງແລ້ວ ບໍ່ໄດ້ຂຶ້ນແລ້ວພູເນາະ. ນີ້ ໂຕນີ້ກະລົງແລ້ວ ຍັງແຕ່ເຮືອນໂຕນີ້ແຫຼະ. ເຮືອນໂຕນັ້ນກະລົງແລ້ວ ຍັງແຕ່ເຮືອນແມ່ອາທິດນີ້ແຫຼະ ຍັງຢູ່ນີ້ເນາະທຸກຄົນເນາະ. ໝາ ເຫັນໝາກະເຫົ່າ ເພາະວ່າເຮົາຂີ້ຫຼ້າຍທຸກຄົນ. ປາ ເຫັນບໍ່ ນີ້. ອັນນີ້ຈະເປັນຕົ້ນໝາກມີ້ ເຫັນບໍ່ທຸກຄົນ ມີຫຼາຍຊະນິດຫຼາຍຢ່າງ. ນີ້ຈະເປັນຕົ້ນໝາກມີ້ ໝາກມ່ວງ ມີເບິດທຸກຢ່າງເລີຍ ໝາກຂາມ ມີເບິດທຸກຄົນ. ປາ ບໍ່ອຶດບໍ່ຢາກເລີຍຢູ່ນີ້ເນາະ. ໝາກມ່ວງ ໝາກມີ້ ມີເບິດທຸກຢ່າງ ໝາກຂາມຢູ່ພຸ້ນເນາະ. ປາ ທຸກຄົນເອີຍ ສຸດຍອດບ້ານນີ້. ນີ້ເຫັນບໍ່ ໝາກມີ້ກະຫຼາຍຢູ່ນີ້ ເຫັນບໍ່ທຸກຄົນ. ໝາກມ່ວງກະມີ ໝາກມີ້ກະມີ ເຫັນບໍ່. ອັນນີ້ໝາກຂາມກະມີ ມ່ວນຫຼາຍທຸກຄົນ. ທຳມະຊາດບ້ານເຮົາ ອັນນີ້ຈະມີໄກ່ກະມີທຸກຄົນ ເຫັນບໍ່. ໄກ່ກະມີ ໝູກະມີ ໝາກະມີຢູ່ນີ້ເນາະ. ແບ້ກະມີໄດ໋ ແບ້ໄປຫາກິນໝົດແລ້ວທຸກຄົນເນາະ. ສຸດຍອດ ສຸດຍອດ ຊົນນະບົດລາວບ້ານເຮົາ ກະປະມານນີ້ເລີຍທຸກຄົນ. ນອນຢູ່ນີ້ຄືວ່າເຮັດໄຮ່ເຮັດສວນໄດ້ ຄັນບໍ່ເຮັດໄຮ່ກະບໍ່ມີເຂົ້າກິນ. ພຸ້ນ ໄຮ່ເຫັນບໍ່ ຢູ່ເທິງພູພຸ້ນໃດ໋ ເຫັນບໍ່. ປາ ທຸກຄົນເອີຍ ລຳບາກຫຼາຍເນາະ. ນີ້ທຸກຄົນ ຈະເປັນຜັກຫອມ ເຫັນບໍ່ ຢູ່ພູກະມີຜັກຫອມໃດ໋ ເພິ່ນເຮັດ. ວ້າ ງາມອີ່ຫຼີ ງາມອີ່ຫຼໍ. ສຸດຍອດຫຼາຍເນາະ. ນີ້ຈະເປັນໝາເນາະ. ສະບາຍດີບັນຊວນ. ສະບາຍດີ ບັນຊວນ ບັນຊວນ. ໂອ້ ເຮັດຫຍັງ? ເຮັດອາກາ ເຮັດອາກາ ເຮັດປາ ປາຫຍັງ? ປາແມວ ປາແມວ ປາແມວບໍ່? ມີປາຢູ່ໃສນີ້? ປາເນາະ ບໍ່ ເຈົ້າມີປາຢູ່ໃສນີ້? ແຕ່ບ້ານ ບ້ານໃດເຈົ້ານີ້? ບ້ານຂຸນຊີ ບ້ານຂຸນຊີ. ປາເຊລະນອງບໍ່? ເອີ. ໂອ້ ຫຼາຍແທ້ເນາະ. ເອົາ ອາກາ. ໂອ້ ໃສ່ມອງບໍ່? ມອງ ໂອ້ ປາມອງ ທຸກຄົນໃສ່ມອງ. ອັນນີ້ຕອນນີ້ຄືວ່າຂຶ້ນຢູ່ຊົນນະບົດລາວບ້ານເຮົາ ເຫັນບໍ່? ປາ ໜ້າຮັກເນາະ. ໂຕຈາລະ? ຈາທະເລ ຈາທະເລ. ເດເຈົ້າຕະວີເກີຍ. ໂອ້ ເດກະດາຈາທະເລ. ເຫັນບໍ່ທຸກຄົນ? ນີ້ ປາ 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 ທຸກຄົນ ສຸດຍອດ ສຸດຍອດ. ປະມານນີ້ເລີຍ ຊົນນະບົດລາວບ້ານເຮົາ. ມາເດີ ເຂົ້າກ່ອນເດີ. ກ່ອນ. ນີ້ເຫັນບໍ່ທຸກຄົນ ປາກະຍ້ອນບໍ່ ຄືໃຫຍ່ແທ້ເນາະ. ຢູ່ຊົນນະບົດລາວບ້ານເຮົາ ອັນນີ້ຈະເປັນເຮືອນເອື້ອຍອ້າຍເຮັດຢູ່ນີ້ທຸກຄົນເອີຍ. ວ້າ ແຕ່ບ້ານນີ້ກໍຄືວ່າໄກເຕີບ ຕອນນີ້ 12 ໂມງແລ້ວ. ເອົາລະ ບ່າວເພັດກໍຫິວເຂົ້າ ຖ້າກິນປາເພິ່ນກ່ອນທຸກຄົນ. ເອົາ ໃຜເຫັນຄລິບນີ້ກໍຝາກກົດໄລກົດແຊເດີ ກົດຕິດຕາມທຸກຄົນເນາະ. ສະບາຍດີເດີ FC ທຸກຄົນ ຢ່າໂດຍເດີ ກິນເຂົ້ານຳກັນມື້ນີ້. ບ່າວເພັດກະໄດ້ຮອດພູໄມ້ເປາະແລ້ວເນາະ. ກິນເຂົ້າກ່ອນຈັ່ງໄປຕໍ່ທຸກຄົນ. ຕອນນີ້ກິນເຂົ້າເຮືອນອ້າຍຢູ່ພູນີ້ ຢູ່ຊົນນະບົດລາວບ້ານເຮົາ. ເພິ່ນກະນອນຢູ່ນີ້ ເຮັດໄຮ່ຢູ່ນີ້ເນາະ. ມາເດີ ກິນປານີ້ ປາເຊລະນອງບ້ານເຮົາທຸກຄົນ ແຊບໄດ໋. ແຊບ. ບ່າວເພັດກະຊິປິດຄລິບກ່ອນເດີທຸກຄົນ. ໄປເຫັນຄລິບນີ້ແລ້ວ ກະຝາກກົດໄລກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນເນາະ. ແລະ ພໍ້ກັນໃໝ່ຄລິບໜ້າທຸກຄົນ.